ເຫັນແລ້ວກໍແລ້ວ ນອນເສີຍ. ອັນຄົນເດ້ບາດນີ້ ໂອ້ຍ ມັນເອົາມາໄດ້ທຸກຢ່າງເນາະ ເຂົາເຈົ້າເຮັດແນວໃດຊະ. ຕໍ່ມາອີກ ຫວາດກົວຕໍ່ຄວາມຕາຍ ອັນນີ້ກໍເປັນສັນຊາດຕະຍານອີກ ມັນຫາກຢ້ານ ທຸກໆຊີວິດຢ້ານຕາຍ. ແຕ່ຄົນບັດກົວຫັ້ນຂ້າຖິ້ມ ມັນຊິຢ້ານຕາຍ ບໍ່ຂ້າເຈົ້າຂອງຖິ້ມເລີຍ. ໝູໝາກາໄກ່ ບໍ່ ຢາກຮ້າຍປານໃດກໍບໍ່ຄິດຊິຂ້າຕົວຕາຍ. ເປັນຕາອາຍສັດເສືອນົກໜູປູປີກ ຍາມມັນອຸກອັງເອົາ ມັນບໍ່ຂ້າໂຕຕາຍ. ບາດຖ້າຄົນເຮົາທຸກໂສກກະສັນແສນກັນ ຫັນໄປຫາກິນເຫຼົ້າ ເອົາຂອງເມົາມາຊ້ຳຕື່ມ ຄືຈັ່ງຮ້ອນອູດເນົ່າ ພັດໄປເຂົ້າຟາງໄຟ ຄິດຢາກໜີຈາກຮ້ອນ ພັດໄປເພິ່ງກອງໄຟ ຄິດຢາກກວງໄກ່ໜາວ ພັດໂດດລົງວາງນ້ຳ. ຢາກເຊົາເໝັນ ເອົາເໝັນມາປ້າຍ ແຮ່ງເໝັນຫຼາຍຂຶ້ນກວ່າເກົ່າ ມີແຕ່ທຸກຕື່ມເຂົ້າ ຕະພອງເຕົ້າຮອດມື້ຕາຍ. ຄັນວ່າຖືຄີງໄຂ້ ສັ່ງມາໄລຜ້າຫົ່ມ ຄັນວ່າຮ້ອນອູດເນົ່າ ກໍເຊີນເຂົ້າເພິ່ງເຢັນ ຮ້ອນນອກເນື້ອອາບນ້ຳຊ່ວຍກໍຍັງໄຄ ຮ້ອນແດດມາຫຼາຍໆ ໃຫ້ເພິ່ງເງົາລຸກຂາໄມ້. ຮ້ອນແລະເດ້ ຫົວໃຈຮ້ອນ ໃນອຸລາແສນຊິຫຼີກ ຮ້ອນກໍໄຟຂີ້ເຫຼັກ ກົວໃຫ້ເຂົ້າຊົນຮົ່ມພະທຳ. ໝາຍັງບໍ່ຄິດຂ້າຕົວຕາຍ ຄົນພັດຜູກຄໍຕາຍ ກິນຢາຕາຍ ຂ້າໂຕຕາຍ ຍິງເຈົ້າຂອງຖິ້ມ. ຢອກ ອັນນັ້ນເປັນຈັ່ງໃດ? ອຳນາດກິເລດມັນບໍ່ພໍໃຈ ມັນເຫັນແກ່ໂຕ ເຂົ້າໃຈບໍ່? ນະ ນຳມາເຊິ່ງທຸກທັງເບິດ. ພວກມັນບໍ່ຄິດຊິຂ້າຕົວຕາຍ. ເພາະສະນັ້ນມັນຕ້ອງໄດ້ຝຶກນະ ໄດ້ຝຶກ ໄດ້ຫັດ ຈົນສາມາດຮູ້ເຫດປັດໄຈທີ່ຊັດເຈນ ວ່າຄວາມທຸກມັນມາຈາກໃສ. ມັນຮູ້ແຈ້ງ ແລ້ວມັນກະວາງຂອງມັນເອງ ໂດຍບໍ່ປາດຖະໜາຄວາມປ່ອຍວາງ ກະຊິສາມາດສັ່ງມັນໄດ້. ສັ່ງຈິດນີ້ແຫຼະ ສັ່ງໄດ້. ມັນໃຫ້ຮັກ ຮັກແມ່ຄົນນີ້ ບໍ່ໄດ້ຮັກ ມັນບໍ່ມີອີ່ຫຍັງດອກ ຮັກກໍເທົ່ານັ້ນແລ້ວ. ສັ່ງຫົວມັນຍັງສັ່ງແດ່ ບໍ່ ສັ່ງມັນຍັງ ມັນບໍ່ໄດ້ມີຫຍັງຫັ້ນນະ ມັນຊິເປັນບ້າອີ່ຫຍັງ. ອັນນີ້ ໂອ້ຍ ມັນບອກໃຫ້ຮັກ ຮັກ ຫຼໍ່ແທ້ໆ ເຫັນບໍ່? ຜູ້ຍິງກໍໄດ້ ແມ່ນບໍ່? ຫູຕິ່ງເລີຍ ນ້ຳຕາໄຫຼເລີຍ ວ່າແມ່ນຕົວຜົວໄກ່ ແມ່ນບໍ່? ມັນຄິດຕົວະ ມັນໃຫ້ຮັກກະຮັກ ມັນໃຫ້ຊັງກະຊັງ ມັນໃຫ້ໂກດກະໂກດ ມັນໃຫ້ກຽດກະກຽດ ໂອ້ຍ ສາລະພັດເລີຍບາດນີ້ ມັນໃຫ້ໄຫ້ກະໄຫ້. ມຶງຖິ້ມກູ ເພິ່ນວ່າ ໄຫ້ ເພິ່ນບໍ່ຮູ້ ເພິ່ນບໍ່ມີວິຊາ ອະວິຊາມັນຫຸ້ມຫໍ່ ເພິ່ນຄິດວ່າມັນເວົ້າໃຫ້ກູ ເພິ່ນວ່າເພິ່ນມີກູ ເພິ່ນມີຕົວຕົນຫັ້ນນະ ເພິ່ນເລີຍຍຶດຖືວ່າ ທີ່ຈິງມັນວ່າງເປົ່າຈາກຄວາມໝາຍແຫ່ງຄວາມເປັນຕົວຕົນ. ນັ້ນແຫຼະ ຖ້າມີວິຊາ ຈິດມັນສະຫຼາດ ເຮົາກໍສັ່ງມັນໄດ້. ມັນໃຫ້ໄຫ້ ຜີປ້າ ກູຊິໄປໄຫ້ນຳ ຄຽດອີກແລ້ວ ເຫັນວ່າເຮົາບໍ່ໄຫ້ນຳເພິ່ນ. ເອົ້າ ມຶງຮັກກູ ມຶງຄືຊິບໍ່ໄຫ້ນຳກູ ບາດກູຕາຍ ພັດວ່າອີກແລ້ວ ຄຽດອີກ. ຄັນເຂົາໄຫ້ນຳ ພັດວ່າ ໂອ້ ມັນຮັກແທ້ ພັດວ່າອີກແລ້ວ ບາດນີ້ ເບິ່ງດູຄວາມໂງ່ ເຫັນບໍ່? ໂອ້ ພໍເຂົ້າໃຈເຫດປັດໄຈມັນສະຫວ່າງ ມັນຊິໄປທຸກອີ່ຫຍັງເນາະ ມັນກະສັ່ງໄດ້ແຫຼະເນາະ ແມ່ນບໍ່? ເຮົາມີ ແຕ່ວ່າຕ້ອງມີນີ້ເດ້ ຕ້ອງມີອັນສະຕິ ມີປັນຍາ ມີສຳປະຊັນຍະ ມີສະມາທິ. ເອົ້າ ໃຫ້ມັນລຸກໂພງໆຢູ່ນີ້ ນີ້ ອີ່ຫຍັງຊິເກີດຂຶ້ນ? ຫຶ? ສັ່ງກໍສັ່ງມັນໄດ້ແຫຼະ ຄອນໂທນມັນໄດ້ເນາະ ທຸກເລື່ອງ. ຝຶກເດີ ວຽກໜ້ອຍແລ້ວມີສະຕິໜ້ອຍດຽວໜຶ່ງ ຍາມມ່ວນກໍດີໃຈຈົນປຶ້ມ ຍາມຢາກຮ້າຍຄາວດຽວ ອົງລົງ ອົງລົງຂຶ້ນແລ້ວບັດນີ້ ເບິດເລີຍ ເຂົ້າໃຈບໍ່? ຕ້ອງຝຶກ ຝຶກສະຕິ ສະຕິມາປັນຍາຈະເກີດ ສະຕິຕະເຫຼີດປັນຍາຫາຍ ເພາະຂາດຮອດສຳປະຊັນຍະ ຂາດສະມາທິ ສະມາທິມັນບັກຫຼາຍກໍຈັກເສຍໄປໃສເບິດບາດ ມັນມາ ອັນນັ້ນຕ້ອງຝຶກຈົນມັນຊ່ຳຊອງ ຈົນມັນສະຫຼາດ ມັນຈັ່ງຊິສັ່ງມັນໄດ້. ທຳອິດນະຜູກມັນ ຜູກໃຈ ຜູກໃຈຢູ່ ຜູກມັນໄວ້ແລ້ວກໍຝຶກໄດ້ບາດນີ້ ຜູກແລ້ວຜູກໃສ່ລົມຫັ້ນແຫຼະ ຜູກຢູ່ໃນນີ້ນະ ໃນທີ່ສຸດບາດນີ້ ເອົ້າ ມັນຕັ້ງໝັ້ນແລ້ວ ຝຶກມັນໄດ້ບາດນີ້ ຝຶກຫຍັງແຫຼະ? ຝຶກໃຫ້ມັນຮູ້. ໃຫ້ມັນຮູ້ຢູ່ຂອງມັນ. ຜູກໃຈຢູ່ ດູໃຈອອກ ບອກໃຈ. ບອກຫຍັງ? ບອກໃຫ້ມັນເຮັດຈັ່ງຊີ້ ໃຫ້ມັນຊອບເບິ່ງຈັ່ງຊີ້ ໃຊ້ມັນອີກບາດ ເຂົ້າໃຈບໍ່? ໃຫ້ແຕ່ມັນໃຊ້ຫົວເພິ່ນ ມຶງບໍ່ແພງກູ ມັນໃຊ້ຫົວເພິ່ນ ມັນໄດ້ໃຊ້ສາລະພັດເລີຍ. ມັນໃຊ້ໃຫ້ໂກດກໍໂກດ ມັນໃຊ້ໃຫ້ກຽດກໍກຽດ ມັນໃຊ້ໃຫ້ຄຽດກໍຄຽດ ມັນສັ່ງໃຫ້ຊັງກໍຊັງ. ຈິບຫາຍ ໃຊ້ຫົວມັນນະບາດນີ້ນະ. ບໍ່ໄດ້ສົນ. ແຕ່ວ່າມັນຕ້ອງໃຊ້ການເວລາອົບຮົມ. ຢ່າໄປຕາມໃຈມັນຫຼາຍ ຕາມໃຈກິເລດ. ພະເຮົາກະ ກິເລດກະຂຶ້ນໃຫ້ ໂຍມກໍພໍແລ້ວເດ້. ເພາະນັ້ນເຮັດຫຍັງກໍຊ່າງ ເຮັດໃຫ້ມັນພໍດີເດີ. ຄັນພໍດີແລ້ວມັນໃຊ້ໄດ້. ຖ້າມັນບໍ່ພໍດີແລ້ວມັນບໍ່ແມ່ນທຳໄດ໋. ທຸກສິ່ງຢ່າງນະ ເອົາຄວາມພໍດີເປັນເກນ ບໍ່ແມ່ນເອົາຄວາມຖືກໃຈເຮົາເປັນເກນໃດ໋. ການກິນນີ້ຄືກັນ ກິນໃຫ້ພໍດີ ພໍດີຢູ່ສະບາຍນະ. ບໍ່ແມ່ນ ໂອ້ຍ ມັນມີຫຼາຍ ດຶກມັນເລີຍ ທ້ອງແຕກດີກວ່າຂອງເຫຼືອ ບໍ່ແມ່ນເດ້ຫັ້ນນະ. ມີຫຼາຍກໍຊິໄປກິນຫຼາຍຫຍັງ ທ້ອງກໍສ່ຳເກົ່າຫັ້ນ. ແມ່ຄົວກໍຄືກັນເດີ ເຮັດເປັນໜ້ອຍ ເທື່ອໄປເຮັດອາຫານ ໂອ້ຍ ຢາກໃຫ້ແຕ່ພະກິນດີ. ໂອ້ຍ ບໍ່ໄດ້ມາກິນແຊບນອນຫຼັບ ມາຝຶກຕົນຕົວະ. ຢາກໃຫ້ພະໄດ້ກິນດີ ເຮັດຈົນລົ້ນຈົນເຫຼືອ ມັນກໍເປືອງສິນ. ເອົ້າ ມັນມີຫຼາຍ ຫຼາຍກໍມື້ໃໝ່ເຈົ້າຊິຕາຍມື້ນີ້ຊະບໍ ມື້ອື່ນໄດ້ຊິກິນຫຍັງຊະ ມື້ຕໍ່ໆໄປໄດ້ຊະນະ ເຂົ້າໃຈບໍ່? ເຮັດໃຫ້ມັນພໍດີຫັ້ນນະ. ໂອ້ ມື້ນີ້ເຈ້ນັ້ນມາອາຫານຫຼາຍ ເຮັດເຕັມທີ່ເລີຍ. ເອົ້າ ມັນເຫຼືອມັນກໍບໍ່ດີ ມື້ອື່ນເຮົາຍັງຊິກິນຢູ່ ເຂົ້າໃຈບໍ່? ເຮົາຕ້ອງຮູ້ປະມານ ໃຫ້ມັນພໍດີ ພໍດີຫັ້ນນະ. ພະເພິ່ນສັນ ໂອ້ ສົມມຸດມື້ນີ້ກ້ຽງຕັບເວີຍ ສົງໄສເພິ່ນບໍ່ອີ່ມເດ້ນີ້ ເອົາມື້ອື່ນເພິ່ນຊິເພີ່ມອີກນິດໜຶ່ງ ເພີ່ມນິດໜຶ່ງ ພໍດີເດີ ພໍດີ ພໍດີເບິດ ຍັງໜ້ອຍໜຶ່ງຫັ້ນນະ. ໂອ້ ສະແດງວ່າພໍດີ ພໍດີ. ເຫັນບໍ່? ຄັນມັນຍັງເຫຼືອອາທິດ ສະແດງວ່າມັນເຫຼືອຫຼາຍແລ້ວ. ມັນເຫຼືອກິນ ບໍ່ແມ່ນເພິ່ນກິນບໍ່ເບິດດອກຫັ້ນ. ເພາະສະນັ້ນເຮົາປັບ ຕ້ອງຄຳນວນໃຫ້ພໍດີຫັ້ນນະ ທຸກສິ່ງຢ່າງໃຫ້ມັນພໍດີຫັ້ນນະ. ເຮົາບໍ່ຮູ້ຄວາມພໍດີແລ້ວ ເຮົາປະຕິບັດທຳຈັ່ງບໍ່ໄດ້. ສະມາທິມັນເວົ້າເລື່ອງຄວາມພໍດີໄດ໋ ຈິດພໍດີ ເຂົ້າໃຈບໍ່? ຄັນຈິດບໍ່ພໍດີ ບໍ່ເປັນສະມາທິ ເປັນແຕ່ສະມາປິ ເພາະສະນັ້ນຕ້ອງປັບໃຫ້ພໍດີ. ຄັນມັນເຫຼືອມັນກະ ມັນສ່ວນເກີນເນາະ ມັນເລີຍ ອາຫານມັນຊິມີຫຼາຍປານໃດກະອີ່ຫຍັງກະແລ້ວແຕ່ເດີ. ແຕ່ວ່າແມ່ນຢູ່ດອກ ເຮົາຢາກໃຫ້ພະນັ້ນໄດ້ສັນດີໆ ມັນກະດີຢູ່ແລ້ວ ອັນສັນທຸກວັນນີ້ນະ ແຕ່ວ່າໃຫ້ມັນພໍດີ ຢ່າໃຫ້ມັນເຫຼືອຈົນເກີນ. ມື້ໃໝ່ ຄິດແຕ່ມື້ອື່ນເນາະ. ແຕ່ມື້ນີ້ມີແລ້ວ ໃນນ້ຳຫວານນະ. ເອົາ ປະມື້ນີ້ ມື້ໃໝ່ປະນ້ຳຫວານ ເອົາໝາກໄມ້ ໃຫ້ກິນສະຫຼັບກັນເດ້. ຫ້ອຍກິນຫວານຄູ່ມື້ ຈັກໜ້ອຍກໍເປັນເບົາຫວານຕາຍເບິດເດ້ ຍາຄູຊຸມມື້ນີ້ ເຂົ້າໃຈບໍ່? ເຂົາເກີດມານີ້ ປີໜຶ່ງໄດ້ກິນຫວານຈັກເທື່ອ? ຍາມຫໍ່ເຂົ້ານີ້ ຍາມວັນສິນ ຍາມງານອີເວັນ ອີເວັນໄປ ຈັ່ງໄດ້ສັນ ແຕ່ກີ້ນະ. ແຕ່ຂ້າອີເປັນນ້ອຍ ມັນໄດ້ສັນຫວານຄູ່ມື້ ໂອ້ ກູຊິເປັນເບົາຫວານແລ້ວບໍ່ຈັກ ລົງໆຂຶ້ນ. ເພາະສະນັ້ນຕ້ອງສະຫຼັບເນາະ. ເອ ມື້ນີ້ເອົາໝາກໄມ້ຊ້ຳ ພໍສັນເຂົ້າແລ້ວ ພໍໄດ້ກິນໝາກໄມ້ລ້າງ ໂອເຄ ມື້ໜ້າເອົາເຮັດນ້ຳຫວານ. ບໍ່ແມ່ນຕ້ອງມີຄູ່ແນວຈັ່ງຊີ້ ບໍ່ແມ່ນໄດ໋ ຄິດຜິດແລ້ວ. ເອົາ ສົມມຸດໄປບິນທະບາດມາ ໄດ້ໝາກສາລີນີ້ ມັນບໍ່ຄູ່ກັນ ມັນບໍ່ພໍດອກ ບໍ່ຕ້ອງເອົາມາໃສ່ພາເຂົ້າດອກ ໂຍມຈະເອົາໄວ້ເຮັດຫວານໃຫ້ມື້ໃໝ່ ມັນຊິເປັນປະໂຫຍດອີກ ເຂົ້າໃຈບໍ່? ສັງເກດເບິ່ງແຕ່ກີ້ຫັ້ນ ເຂົາເຈົ້າມາສັງຄະທານ ອີຫຍັງກໍເອົາຂຶ້ນມາຈົນສວນຈົນພູນເຕັມເບິດເລີຍ. ເພິ່ນໄດ້ສັນໃຫ້ຢູ່ບໍ່ແລ້ວເອົາມາ? ຊິສັນຫຍັງ ຫຍິບກະອີ່ມ ເອົາໄວ້ມື້ໃໝ່ເຮີ້ຍ ເພິ່ນຍັງຊິສັນຢູ່ ມັນເກັບໄດ້ນະ ເຂົາເຈົ້າ. ພວກເຮົາເຂົ້າໃຈຜິດທັງເບິດເລີຍ. ອັນຍາກໆໃດ໋ແມ່ຄົວນີ້ ອັນໃດຊັ້ນ ກໍເລີຍເຮັດໃຫ້ພະເສຍນິໄສບາດ ພະກໍຕິດຊັ້ນແຫຼະເນາະ ຫົວມັນຄັກຢູ່ເນາະ ແມ່ນບໍ່? ນັ້ນແຫຼະ ຄືເຮົາຊິໄວ້ ມື້ໃໝ່ບໍ່ສາຍກໍ ຖ້າສິ່ງໃດມັນເກັບບໍ່ໄດ້ ອີກແນວໜຶ່ງ ສິ່ງໃດມັນເກັບໄວ້ ເຮົາກໍເກັບ ມັນກໍມີຕູ້ແຊ່ຕູ້ເຢັນຢູ່. ດັ່ງນັ້ນດອກ ແທນທີ່ວ່າອາຫານໂຕນີ້ເຮົາຊິກິນມື້ດຽວເບິດ ເຮົາພັດໄດ້ສອງມື້ຈັ່ງຊີ້ນະ ສາມມື້ຈັ່ງຊີ້ ມັນກໍດີແຫຼະ ມັນກໍປະຢັດລົງໄປ. ບໍ່ແມ່ນມີຫຼາຍກໍໃຊ້ຈ່າຍຫຼາຍຟຸມເຟືອຍ ບໍ່ແມ່ນຜູ້ປະຕິບັດແລ້ວ ຄັນແນວນັ້ນ. ມີຫຼາຍກໍຊ່າງມັນ ຊິໃຫ້ມັນພໍດີຊ່ຳນີ້ ແຕ່ຊິເຕັມບ້ານເຕັມເຮືອນກໍຊ່າງ ຂ້ອຍເອົາຊ່ຳນີ້. ເປັນຜູ້ມີອາຫານນ້ອຍ ກໍຍັງວ່າ ໜ້ອຍໃນທີ່ນີ້ບໍ່ແມ່ນຫິວຮອດໄດ໋ ບໍ່ ກໍອີ່ມ ພໍດີຢູ່ໄດ້ ເຂົ້າໃຈບໍ່? ອາຈານເປັນຫ່ວງເລື່ອງນີ້ແຫຼະ ເພາະວ່າເຮົາຊິຢູ່ກັນຍາວເດ້ ບໍ່ແມ່ນຊິຢູ່ກັນມື້ໜຶ່ງສອງມື້ເດ້. ເພື່ອຄູບາອາຈານເພິ່ນມາປະພຶດທຳ ອາຈານທຸ່ມເທກັບເລື່ອງນີ້ແຫຼະໄປ ຈົນຂ້ອຍຊິເຮັດໄປຈົນກວ່າຂ້ອຍເຮັດບໍ່ໄດ້ ຂ້ອຍເບິດແລ້ວ ຂ້ອຍບໍ່ໄຫວແລ້ວ ຂ້ອຍກໍຢ່າແລ້ວບາດນີ້ນະ. ແຕ່ຕອນນີ້ມັນພໍໄປໄດ້ຢູ່ ກໍຊິເຮັດນະ ເພາະເຮົາບວດມາອຸທິດຕົນເພື່ອສິ່ງນີ້ຢູ່ແລ້ວ. ອາຈານເກີດຂຶ້ນມາກໍໃນງານປະຕິວັດນີ້ ຄັນຊັ້ນຂ້ອຍກໍໄປເປັນຜົວເຂົາແລ້ວແຕ່ກີ້ ຂ້ອຍຊຶ້ງແຮງ ຊາບຊຶ້ງ ຂ້ອຍກໍເລີຍຢາກທຳ ອາຈານສັນມາຢູ່ຕະຫຼອດໃດ໋ ຢາກພັດທະນາຫັ້ນນະ. ອາຈານນີ້ພັດທະນາຕະຫຼອດໄດ໋ ທຸກປີອາຈານຊິເບິ່ງຈຸດບົກຜ່ອງ ເຂົ້າໃຈບໍ່? ເພື່ອຈະໃຫ້ມັນດີຂຶ້ນໄປ ຍິ່ງໆຂຶ້ນໄປ. ທາງພາກນີ້ອາຈານພັດທະນາຂຶ້ນມາໄດ້ ທີນີ້ແຫຼະຈົນມີກົດລະບຽບເລີຍ ຈົນຢາສູບບໍ່ໃຫ້ສູບ ໃຜລັກສູບກໍຜູ້ນັ້ນບາບເອງ. ນີ້ໂທລະສັບກໍບໍ່ໃຫ້ໃຊ້ ຜູ້ໃດລັກໃຊ້ກໍບາບເອງ ຕົວອາຈານເດ້ ເພາະເປັນກົດຂອງອາຈານ ບໍ່ແມ່ນອາຈານຜິດ ພວກທ່ານຜິດເອງ ເຫັນບໍ່? ເຮົາທຳເພື່ອເກື້ອກູນຢູ່ແລ້ວເຕັມທີ່ ເຮົາຢາກຝຶກຕົນກໍມາຝຶກ ເຮົາເຮັດ ເຮົາກໍພັດທະນາອີກ ຈຸດໃດມັນບົກຜ່ອງພັດທະນາຂຶ້ນມາ. ທາງດ້ານແມ່ຄົວຄືກັນເດ້ ອາຈານກໍເບິ່ງໄປຕະຫຼອດເລີຍ ເພື່ອຢາກໃຫ້ມັນດີຂຶ້ນໄປຫັ້ນແຫຼະໄປ. ພວກເຮົານີ້ເຮັດດີຢູ່ ແຕ່ວ່າບາງເທື່ອມັນກໍຍັງບໍ່ພໍ ມັນຍັງບົກຜ່ອງຢູ່ ດ້ວຍຄວາມຄິດເຫັນຂອງເຮົາຫັ້ນແຫຼະ ເພິ່ນເອີ້ນມານະທິດຖິ. ອາຈານສັ່ງແນວໃດກໍເຮັດໄປຕາມນັ້ນແຫຼະ ເຮົາຮູ້ຈັກພັດທະນາເອົາຫັ້ນນະ ມັນໂອເຄ ມັນພໍດີຊັ້ນ ໂອເຄ ມັນກໍດີ ເຂົ້າໃຈບໍ່? ເພາະວ່າຍັງບໍ່ຈົບເທົ່ານີ້ເດ້ ຍັງພັດທະນາຕໍ່ໄປອີກ ແມ້ແຕ່ທີ່ຢູ່ອາໄສທຸກສິ່ງຢ່າງໃຫ້ມັນບາລານ ໃຫ້ມັນຢູ່ສະບາຍເດ້. ເຮົາຊິເຮັດສິ່ງທີ່ມັນຈຳເປັນກ່ອນ ແລ້ວກໍຄ່ອຍເຮັດໄປເລື້ອຍໆ ບໍ່ຕ້ອງຟຸມເຟືອຍ ມີຫຼາຍກໍບໍ່ໃຫ້ຟຸມເຟືອຍ ໃຫ້ໃຊ້ພໍດີ ເຂົ້າໃຈບໍ່? ບໍ່ແມ່ນມີຫຼາຍແລ້ວໃຊ້ຫຼາຍ ມັນກະບໍ່ແມ່ນຜູ້ປະຕິບັດທຳແລ້ວ ອັນນັ້ນນະ ເພິ່ນເອີ້ນຄົນບໍ່ມີປັນຍາ ເຂົ້າໃຈບໍ່? ເຫັນບໍ່ ພະເຈົ້ານີ້ ຜ້າກໍຍັງໃຫ້ໃສ່ແຕ່ສາມຜືນ ຊິອຶດຊະບໍ ໃສ່ຖິ້ມ ໃສ່ຖິ້ມກໍໄດ້ ແຕ່ບໍ່ ເພິ່ນໃຫ້ໃຊ້ແຕ່ເທົ່ານີ້ ຢ່າເປັນຜູ້ມັກມາກ ໃຊ້ຫຼາຍເພິ່ນປັບອາບັດຈອດ ເຫັນບໍ່? ຄືເພິ່ນໃຫ້ເຮົາສັນໂດດນະ ເຂົ້າໃຈບໍ່? ມັນໃຊ້ມົ້ວໄປເບິດເລີຍ ອີ່ຫຍັງຕ່າງໆ ບໍ່ ໃຊ້ໃຫ້ຮູ້ຄຸນຄ່າຂອງມັນ ໃຊ້ເອົາປະໂຫຍດ ເຂົ້າໃຈບໍ່? ອັນນີ້ຄືກັນເດີ ອັນນີ້ຝາກໄວ້ເດີ ເປັນໜ້ອຍຫົວໜ້າຫ້ອງຄົວ ຕ້ອງພັດທະນາ ເຮັດໃຫ້ມັນພໍດີ ບໍ່ແມ່ນຂີ້ຖີ່ເດ້ ອັນນີ້ຢາກໃຫ້ມັນໄດ້ຫຼາຍໆກວ່າເກົ່າ. ຄັນຊັ້ນ ຄັນແມ່ນອາຈານມັກງ່າຍຫັ້ນ ອາຈານບໍ່ໃຫ້ເຮັດດອກ ເປັນຜ້າເຮັດໃສ່ໂຕະໂລດ ແຕ່ວ່າມັນຫານບວກລົບຄູນຫານອອກມາແລ້ວ ເຮັດໃສ່ຜ້າຊ່ຳນີ້ເຮົາໄຫວຢູ່ເນາະ 50 ອົງມາເຮັດໃສ່ຜ້າໄຫວເນາະ ໂອເຄ ເຫັນບໍ່? ຖ້າເຮົາເຮັດໃສ່ໂຕະ ຮູ້ບໍ່? ເຮັດໃສ່ໂຕະມື້ໜຶ່ງ ເຮັດໃສ່ຜ້າໄດ້ສອງມື້ອາຫານນະ ອາຈານລອງເບິ່ງແລ້ວ ມັນປະຢັດຫັ້ນນະ ເຮົາຊິເນັ້ນເອົາຊຸມນີ້ ແຕ່ວ່າບາງອົງເພິ່ນຖືເຄັ່ງໄມ້ກໍມີເດ້ ໂອ້ຍ ມັນມີຈັກແມ່ນພະມາແຕ່ໃສບຸ ຄືເດ້ ເຂັ້ມໆມາ ມາໄດ້ສອງສາມມື້ປົບ ມັນບໍ່ເຄັ່ງ ເພິ່ນວ່າມັນສັ່ນໃສ່ຜ້າ ເພິ່ນວ່າ ປ້າ ເພິ່ນຜູ້ເຄັ່ງ ເພິ່ນສູບຢາມົກໆຢູ່ບັດນີ້ ປົບເລີຍ ບ້ານເພິ່ນຊິບັນລຸນຳອັນນັ້ນ ເຮົາເອົາຄວາມສະດວກ ເຂົ້າໃຈບໍ່? ເຮົາກໍສັນໄດ້ ເອົາຄວາມສະດວກ ກິເລດມັນບໍ່ໄດ້ຢູ່ໃນຜ້າກັບຢູ່ໃນໂຕະດອກ ສັນໃສ່ໂຕະແຮ່ງກິເລດຫຼາຍບາດນີ້ ເອົາແມ້ ຄັນສັນໃສ່ໂຕະນີ້ ອາຈານວ່າແຕ່ລະອົງນີ້ເຫຼືອ ເຊື່ອບໍ່? ຄັນບໍ່ເຫຼືອກໍແບບແໜ້ນຫັ້ນແຫຼະໄປ ມັນກະເທີນໄດ້ອັດລົງຫັ້ນແຫຼະໄປ ແລ້ວບາດຊຸມເຫຼືອຈະເອົາໄປໃສບາດ ໄປຖິ້ມ ແມ່ນແລ້ວວະ? ດຽວໄປກິນຕໍ່ກໍບໍ່ໄດ້ເດ້ ເອົາໃຫ້ໂຍມກໍບໍ່ໄດ້ ນີ້ແຫຼະ ພວກນີ້ແຫຼະຊິຖືກເລກນີ້ ພວກນອນຢູ່ໃນຊອຍກູແນ່ກີ້ ຊອຍກູແນ່ຕຸ ເພິ່ນວ່າ ມາກູຈົນເປີດຮອດອາຫານ ນັ້ນ ແຕ່ວ່າຄັນເຮົາເປັນຜູ້ປະພຶດແທ້ນັ້ນ ບໍ່ມີບັນຫາເດ້ ນັບຄຳເຂົ້າເລີຍ ມື້ນີ້ກູກິນເບິດຈັກຄາມ? ເກົ້າ. ເອົາ ອາຫານປະຢັດທີ່ສຸດເລີຍ ອັນເຮັດໃສ່ໂຕະຫັ້ນ. ຄັນແມ່ນວ່າຜູ້ປະຕິບັດແທ້ເດ້ ໂອ້ຍ ກຳມະຖານກຳມະຖອກ ມັນກໍຫຍຸ້ງໂລດແລ້ວແມ່ນບໍ່? ແຈ່ວຖ້ວຍໜຶ່ງກໍຂ້າພະເຈົ້າເອົາກ່ອນ ອາດຈະວ່າໄປກ່ອນໄດ້ຕັກປຶບ ອາຫານທີ່ແຊບໆນີ້ກໍລວຍໃສ່ເບິດ ຜູ້ຢູ່ນຳຫຼັງຫິວບາດນີ້ ເຫຼືອບໍ່ພໍ ເຫັນບໍ່? ຕອນເອົາຫັ້ນ ຊູຊົກໄປນຳ ມັນໂລບເດ້ ບັກຊູຊົກຕາພາມນະ. ບັດເອົາມາຮອດ ຍັງບໍ່ທັນໄດ້ສັນ ເວດສັນດອນມາແລ້ວເດ້ ໂອ້ ຢາກທານເດີ ຊ່ອຍກັນແດ່ເດີ ບັດບໍ່ເບິດຄັກໆ ບາດ ເຫັນບໍ່? ບັດພໍສັນອີ່ຫຼີນະ ບໍ່ເບິດ ເພາະວ່າຕາມັນໃຫຍ່ກວ່າທ້ອງ ຢ້ານບໍ່ອີ່ມ ສ່ວນຫຼາຍນະ. ສົມມຸດວ່າ ເອົາ ສົມມຸດເຫຼືອເບິດທຸກອົງ ເອົາ ບາດນີ້ເກີດຫຍັງຂຶ້ນບາດນີ້? ເອົາແມ້ ຄັນຕົງໆຕໍ່ກັນນີ້ ກວດບາດຄູ່ມື້ເລີຍ ເອົາມາລວມກັນ ໂອ້ຍ ບັກຫຼາຍໆພຸ້ນໄດ໋ນະ ທັງເນນທັງຫຍັງດ້ວຍ ແມ່ນແຕ່ວ່າ ແຕ່ເຮົາສັນໃສ່ພາ ເອົາ ມີແກງຖ້ວຍໜຶ່ງ ກໍສົດນຳກັນ ເຮົາບໍ່ຢາກໃຫ້ມັນເປັນຂີ້ປາກຂີ້ເຫຍື້ອ ກໍເອົາຊ້ອນກາງມາວາງໄວ້ຫັ້ນ ຖ້ວຍເຮົາໃຫ້ຜູ້ລະໃບຫັ້ນເດ້ ເຮົາກໍຕັກມາໃສ່ນີ້ກໍສົດ ຫັ້ນແຫຼະ ມັນດີທີ່ສຸດແລ້ວ ເຂົ້າໃຈບໍ່? ມັນກໍບໍ່ເປັນເຫຍື້ອ. ສ່ວນຫຼາຍບ້ານເຮົາເນາະ ເຄີຍ ຖ້ວຍ ເອົາບ່ວງຕົວດຽວຫັ້ນແຫຼະ ອົມຮູດຢູ່ ຕັກໄປເບິດເລີຍທຸກຖ້ວຍ ເຫັນບໍ່? ຈັ່ງເອົາຖ້ວຍນ້ອຍມາໃຫ້ຫັ້ນນະ ສີ່ອົງກໍສີ່ໃບນ້ອຍໆ ຕັກແກງຈອດມາໃສ່ນີ້ ບ່ວງຕົວນັ້ນຢ່າໄປຄາບໄດ້ ບ່ວງຕົວຢູ່ກາງ ເຂົ້າໃຈບໍ່? ຫັ້ນແຫຼະ ມັນກໍດີທີ່ສຸດແລ້ວ ແມ່ນແຕ່ວ່າ ພວກເຮົາອົມຮູດແລ້ວ ໃຜຊິຢາກອົມນຳ ແມ່ນແຕ່ວ່າ ກໍປະຢັດ. ອາຈານສັງເກດມາແລ້ວ ເຮັດມາແລ້ວຫັ້ນນະ ເພື່ອຢາກໃຫ້ມັນໄດ້ນານໆ ອາຫານຫຼາຍກໍຊ່າງ ໄວ້ສັນມື້ໃໝ່ ຈັ່ງຊີ້ນະ. ຄັນມັນຫຼາຍກໍເຮົາກໍບໍ່ຊື້ ຈົນມັນເບິດພຸ້ນແຫຼະ ເຮົາຈັ່ງຊື້. ອັນນີ້ຊື້ຄູ່ມື້ເວີຍ ເອົາເງິນໃຫ້ອີ່ເປັດນ້ອຍ 5 ລ້ານ ພໍແລ້ວ ພໍໆ ວ່າຊັ້ນ ຫວາຍ ເບິດກໍເບິດຕົວະ ເຫັນບໍ່? ມັນບໍ່ມີໄດ໋ ຕັ້ງແຕ່ຂ້ອຍບໍ່ໄດ້ໄປງານອີເວັນແຕ່ດົນ. ໄປງານອີເວັນ ອີເວັນມາກໍພໍໄດ້ຕໍ່. ເອົາ ອັນນີ້ເວົ້າສູ່ຟັງເດີ ບໍ່ແມ່ນເທດດອກ ຈົ່ມໃຫ້ຟັງ ເພື່ອໃຫ້ມັນເປັນປະໂຫຍດຫັ້ນນະ ຂ້ານ້ອຍ. ນີ້ເວົ້າແນວນີ້ບໍ່ແມ່ນຂີ້ຖີ່ເດ້ ຂ້ານ້ອຍ. ເຮົາອາຈານຂີ້ຖີ່ຢ້ານເປືອງ ບໍ່ແມ່ນ. ເຮົາຢາກໃຫ້ມັນພໍດີ ເຂົ້າໃຈບໍ່? ອາຈານໄວ້ເພື່ອພວກເຮົາຢູ່ແລ້ວ. ຮູ້ບໍ່ ອາຈານໄປເທດຕຽມເງິນໄວ້ເລີຍ ໄວ້ຊື້ອາຫານ ເຂົ້າໃຈບໍ່? ພວກທ່ານບໍ່ມາ ອາຈານກໍຊື້ຢູ່ແລ້ວອາຫານ ຢູ່ນີ້ນະ ຊື້ຕະຫຼອດ. ບໍ່ໃຫ້ໜັກໃຈເດີ ຂ້ານ້ອຍເດີ. ອາຈານດີໃຈ ພວກເຈົ້າມາໂລດ ບໍ່ຈຳກັດ. ມາເທົ່າໃດອາຈານກໍຮັບລ້ຽງ ລ້ຽງບໍ່ໄຫວກໍຊິຂາຍລົດເສຍອອກໄປ ເບິດຫັ້ນກໍຊິເຊົາ. ແຕ່ວ່າມັນກຸ້ມ ຂ້ານ້ອຍ. ອາຈານຢູ່ມານີ້ 20 ປີ ອາຈານກໍຍັງລອດ ແຕ່ເຮົາກໍພັດທະນາເອົາ. ລ້ຽງກໍລ້ຽງແລ້ວ ຄົນສອນງ່າຍປານນີ້ເນາະ ບອກໃຫ້ນັ່ງກໍນັ່ງ ບອກໃຫ້ນອນກໍນອນ ບອກໃຫ້ເຮັດວຽກເຮັດເບິດມື້ ກໍພໍລ້ຽງເນາະ. ເອົາ ພໍບາດນີ້ນີ້ ພັກຜ່ອນ. ແຈ່ມແຈ້ງບໍ່ມື້ນີ້? ແລ້ວຂໍມາປະປາລະ ມຶງເຮັດຫຍັງກູ ມຶງຈະຂໍຂະມາກູ ມຶງສາລະພາບມາ. ເອົາ ມາໃຫ້ສົງເປັນສັກຂີພະຍານນະ ມຶງດ່າກູ. ມັນເກີດສະພາວະດ່າແຕ່ກີ້ ເຂົາເຈົ້າວ່າມັນເປັນບ້າ ເອົາ ມັນກໍບ້າອີ່ຫຼີ. ແນວບຸນມີຊິຖ່າຍເອົາເປັນສັກຂີພະຍານມຶງກໍໄດ້. ໂອ້ຍ ໃຊ່ຈັ່ງຊີ້ ມຶງ ຍັງມີແຕ່ພາບ ເອົາ ມີຄົນ ແຕ່ພະລະ ເອົາເລີຍ ເອົາເລີຍ ບໍ່ໄດ້. ເອົາເຂົ້າມາ ຫຍັບອອກເບິດໂຕ. ໂອ້ຍ ຕື່ນເຕັ້ນ ຕອນທຳນະບໍ່ເຂີນ. ມຶງດ່າ ຂໍອັນໃຫ້ຍາຄູທຸກອົງໃນນີ້ເປັນພະຍານເດີ ເພາະວ່າມື້ນີ້ຂ້ານ້ອຍຊິມາຂໍຂະມາອາຈານ ເພາະວ່າຂ້ານ້ອຍມາປະຕິບັດທຳ ໂອ້ຍ ຢາກໄຫ້ ມື້ນີ້ສິ້ນສົງໄສ ສິ້ນສົງໄສແຮງໃນຄຳສອນຂອງ ຫັນໃຈຍາວໆ ໃນຄຳສອນຂອງຄູບາອາຈານ ແລ້ວກະ ຫາຍໃຈເຂົ້າເລິກໆ ຮູ້ ສຶກວ່າບາບນັ້ນນະ ມັນໜັກໜາຊະເຫຼືອເກີນ. ບໍ່ເປັນຫຍັງ ຕະຫຼອດ 7 ເດືອນ ປີໜຶ່ງແລ້ວ. 7 ເດືອນ 7 ເດືອນ ອາຈານ ຂ້ານ້ອຍຈື່ຢູ່ 7 ເດືອນທີ່ດ່າຫັ້ນນະ ແລ້ວກະຂໍຂະມາຄູບາອາຈານຢູ່ໃນວັດນີ້ດ້ວຍ ເພາະວ່າ ຂໍຂະມາຄູບານານະ ໄດ້ທຳກິລິຍາແບບບໍ່ເປັນຕາແພງຫັ້ນນະ ດ້ວຍສະພາວະ ແລ້ວກະຂາດສະຕິ ຄວາມຮູ້ເທົ່າບໍ່ເຖິງການ. ຕໍ່ໄປນີ້ກະອາຈານຊິວ່າຫຍັງ ຂ້ານ້ອຍກະບໍ່ວ່າ. ບໍ່ຖຽງບໍ່ບາດນີ້? ມີຖຽງ ກະບໍ່ແນ່ ແນ່ ເອົາມາຖຽງບາດນີ້ ກະບໍ່ແນ່ ແຕ່ວ່າມັນບໍ່ມີສະຕິຫັ້ນນະ. ເອົາ ຝຶກສະຕິ ຍ້ອນທິດຖິມານະຂອງເຮົາຫັ້ນແຫຼະ. ແລ້ວກະບໍ່ມີຫຍັງສົງໄສໃນ ເອົາ ສາທຸ ມີແຕ່ມຸ່ງໜ້າທຳຄວາມດີ ຝຶກຕົນຕໍ່ໄປ. ຂໍໃຫ້ອາຈານຢ່າຖືໂທດໂກດຂ້ານ້ອຍເດີ. ກູໂທດ ກູໄລ່ມຶງໜີແຕ່ໂດນ. ຕໍ່ໄປນີ້ກະມີຫຍັງກະຄ່ອຍໆສອນຂ້ານ້ອຍ. ບໍ່ແຫຼະ ດ່າຫົວໂລດແຫຼະບັດ. ຢ່າຮ້າຍຂ້ານ້ອຍເດ້ ດ່າຫົວໂລດແຫຼະ. ຢ່າຮ້າຍຂ້ານ້ອຍເດ້ ບໍ່ໄດ້ຂ້ານ້ອຍກະຢ້ານ. ມຶງຍັງດ່າກູເລີຍ ກູຊິດ່າຄືນເລີຍ ທີ່ກູເວີຍ ທີ່ກູເລີຍເວີຍບາດນີ້. ແລ້ວກະມີແນວໜຶ່ງຢາກຊິເວົ້າ ຢາກຊິເວົ້າ ແລ້ວກະເພາະວ່າຮູ້ສຶກວ່າມັນອັດອັ້ນຕັນໃຈມານານ. ຊິເວົ້າດີຫຼືບໍ່ດີ ເຮົາກະຢ້ານເຮັດບໍ່ໄດ້ ແຕ່ກະຊິພະຍາຍາມ. ຂ້ານ້ອຍລະຢາກຝຶກຕົນ ຢາກຝຶກຕົນ ຢາກໃຫ້ຈິດນີ້ແນ່ວແນ່ໝັ້ນຄົງໃນການປະຕິບັດທຳອັນນີ້ ເພື່ອຈິດເປັນອິດສະຫຼະຈາກທຸກທັງປວງ ເພື່ອເປີດຫົນທາງໃຫ້ການພົ້ນທຸກ ເຊິ່ງຂ້ານ້ອຍປາດຖະໜາ. ສາທຸ ຂໍໃຫ້ເປັນຜູ້ບໍ່ມີຕົວ ເບິດເນື້ອເບິດຕົວເດີ. ຂໍໃຫ້ເປັນຜູ້ເບິດເນື້ອເບິດຕົວ ຄືເປັນຜູ້ບໍ່ມີຕົວຕົນ ຂໍໃຫ້ເປັນຜູ້ບໍ່ມີອະນາຄົດ ໃຫ້ເບິດອະນາຄົດ ເບິດອະດີດ ໃຫ້ຢູ່ກັບປັດຈຸບັນ ຂໍໃຫ້ເບິດເນື້ອເບິດຕົວພຸ້ນລະ ຈົນເຂົ້າເຖິງຄວາມບໍ່ເກີດບໍ່ຕາຍ ໃນທີ່ສຸດ ຄວາມພົ້ນທຸກ ຄືພະນິບພານ. ໃຫ້ມັນດັບໃນຊາດນີ້ຊະ ມັນຈັ່ງຊິບໍ່ໄດ້ຕາຍອີກ. ເອົາ ສາທຸ ຕັ້ງໃຈບາດນີ້ ຕັ້ງໃຈ ໃສ່ອີ່ຫຍັງລົງໄປ ມັນບໍ່ປ່ຽນ ບາດນີ້ບອກກັນໄປໂລດ. ກະບໍ່ແນ່ ໄດ້ໂລດ ເອົາມາ ເອົາໄປ ວົງເລັບມາຢູ່. ມັນຊິມາຂຶ້ນສຽງໃສ່ຕົວ. ເອົາ ດີແລ້ວບາດນີ້ ເປັນພະຍານເດີ ຊອງເບິ່ງເດີ ບາດນີ້ ຄັນມັນຫາຍໄປ ພວກເຈົ້າໃສ່. ເອົາ ຄັນຂ້ານ້ອຍຮູ້ວ່າຂ້ານ້ອຍຊິເປັນສົບໝູ ຂ້ານ້ອຍບໍ່ດ່າອາຈານ. ມັນກໍເປັນໄດ້ ຄັນມັນບໍ່ດ່າ. ຄັນຮູ້ມັນກໍບໍ່ເຮັດແຫຼະເນາະ ອັນນີ້ມັນບໍ່ຮູ້ຫັ້ນເດ. ນັ້ນແຫຼະ ເພິ່ນວ່າມັນດ້ວຍຄວາມບໍ່ຮູ້ ອະວິດຊາ ຄວາມບໍ່ຮູ້. ພໍແລ້ວ. ເພາະຄວາມເຫັນແກ່ໂຕ ເພາະຄວາມວ່າມັນມີໂຕ. ຕ້ອງດ່າແລ້ວກໍອາຍ. ສາທຸ. ເອົາໄປແລ້ວ.